ເມືອງສີໂຄດຕະບອງ ສ້າງຂະບວນການປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ, ເຊິ່ງໃນປີນີ້ກຳນົດປູກ 350 ເປ້ຍ ເປັນປະເພດໄມ້ປະດັບ, ສະຝາງຫາງນົກຍູງ, ໄມ້ດູ່ ແລະ ດອກຈຳປາພື້ນເມືອງລາວ, ເຊິ່ງຈະປູກຢູ່ທີ່ໂຮງຮຽນ ແລະ ເສັ້ນທາງຕ່າງໆ. ອົງການປົກຄອງເມືອງສີໂຄດຕະບອງ ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງ, ຫ້ອງການອ້ອມຂ້າງ ແລະ ອົງການປົກຄອງບ້ານຈັນສະຫວ່າງ ຈັດພິທີປູກຕົ້ນໄມ້ຂຶ້ນໃນຕອນເຊົ້າຂອງວັນທີ 30 ພຶດສະພາ 2025 ຢູ່ທີ່ໂຮງຮຽນປະຖົມຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດທີ 1 ມິຖຸນາ, ໂດຍການເຂົ້າຮ່ວມຂອງທ່ານ ທະວີໄຊ ເໝົາຊົມພູ ເຈົ້າເມືອງສີໂຄດຕະບອງ, ທ່ານນາງ ສີພະຈັນ ນັນທະວົງ ຮອງປະທານສູນກາງແນວລາວສ້າງຊາດ, ທ່ານ ບົວຄຳ ສີສົງຄາມ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນພິທີ ທ່ານ ສັນຕິໄຊ ຂັນຕິລາດ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງສີໂຄດຕະບອງ ໄດ້ຂຶ້ນລາຍງານໃຫ້ຮູ້ວ່າ ປີນີ້ເມືອງສີໂຄດຕະບອງມີແຜນປູກຕົ້ນໄມ້ 5 ເຮັກຕາ, ຟື້ນຟູປ່າທຳມະຊາດ 50 ເຮັກຕາ, ຜະລິດເບ້ຍໄມ້ 99,300 ເບ້ຍ. ສະເພາະເມືອງສີໂຄດຕະບອງແມ່ນມີເນື້ອທີ່ປ່າ 6,874 ເຮັກຕາ. ໃນໄລຍະຜ່ານມາ ທາງເມືອງກໍໄດ້ເອົາໃຈໃສ່ສົ່ງເສີມການປູກ ແລະ ການປູກຢູ່ຫຼາຍເສັ້ນທາງ, ນັບແຕ່ປີ 2019 ຫາ 2024 ສາມາດຜະລິດເບ້ຍໄມ້ໄດ້ 496,500 ເບ້ຍ, ເຊິ່ງເປັນໄມ້ປະດັບ, ໄມ້ອຸດສາຫະກຳ, ໄມ້ກິນໝາກ, ສາມາດປູກໄດ້ 48 ເຮັກຕາ, ຟື້ນຟູປ່າ 300 ເຮັກຕາ. ສຳລັບປີ 2025 ນີ້, ຄອບຄົວຕົວແບບຂອງເມືອງສາມາດຜະລິດເບ້ຍໄມ້ໄດ້ 99,500 ເບ້ຍ. ສຳລັບການສ້າງຂະບວນການປູກຕົ້ນໄມ້ໃນປີນີ້ ແມ່ນໄດ້ຂຶ້ນແຜນງົບປະມານຊື້ເບ້ຍໄມ້ຈຳນວນ 350 ເບ້ຍ ເພື່ອປູກເນື່ອງໃນວັນປູກຕົ້ນໄມ້ແຫ່ງຊາດ, ໂດຍນຳມາປູກຢູ່ໂຮງຮຽນປະຖົມຈັນສະຫວ່າງແຫ່ງນີ້ຈຳນວນ 85 ຕົ້ນ. ໃນນີ້ມີຕົ້ນໄມ້ດູ່ 25 ຕົ້ນ, ໄມ້ປະດັບສະຝາງຫາງນົກຍູງ 30 ຕົ້ນ, ດອກຈຳປາພື້ນເມືອງລາວ 30 ຕົ້ນ. ພ້ອມນີ້ຍັງຈະປູກຢູ່ເສັ້ນທາງໜອງແຕງເໜືອຫາບ້ານໃໝ່ 245 ຕົ້ນ ແລະ ປູກຕົ້ນໄມ້ທົດແທນໄມ້ທີ່ຕາຍແລ້ວຈຳນວນ 50 ຕົ້ນຢູ່ເຂດບ້ານໃໝ່ ເສັ້ນທາງເລກທີ 11. ເຊິ່ງພິທີປູກຕົ້ນໄມ້ໃນໄລຍະຜ່ານມາກໍຄືປັດຈຸບັນ ແມ່ນໄດ້ຮັບການສະໜັບສະໜູນ ແລະ ປະກອບສ່ວນທາງດ້ານທຶນຮອນຈາກພໍ່ແມ່ປະຊາຊົນ, ບັນດາອົງການຈັດຕັ້ງບ້ານພາຍໃນເມືອງສີໂຄດຕະບອງ, ສຳນັກງານອົງການ, ຫ້ອງການອ້ອມຂ້າງເມືອງ, ຫົວໜ່ວຍທຸລະກິດ, ຫ້າງຮ້ານ, ຈຶ່ງເຮັດໃຫ້ວຽກງານດັ່ງກ່າວມີຜົນສຳເລັດຕາມລະດັບຄາດໝາຍ. ທ່ານເຈົ້າເມືອງສີໂຄດຕະບອງໄດ້ກ່າວເປີດພິທີປູກຕົ້ນໄມ້ຢ່າງເປັນທາງການ, ພ້ອມທັງປະກອບຄຳເຫັນບາງຕອນວ່າ, ມື້ນີ້ແມ່ນເປັນມື້ທີ່ມີຄວາມໝາຍຄວາມສຳຄັນ ທີ່ພວກເຮົາທັງຫຼາຍໄດ້ມາຮ່ວມກັນອອກເຫື່ອເທແຮງ ເພື່ອສ້າງມູນມໍລະດົກອັນລ້ຳຄ່າໃຫ້ແກ່ຄົນຮຸ່ນຫຼັງກໍຄືປະເທດຊາດ, ດ້ວຍການປູກຕົ້ນໄມ້ ເພື່ອສ້າງຄວາມອຸດົມສົມບູນທາງທຳມະຊາດ, ລະບົບນິເວດວິທະຍາ ແລະ ຊີວະນານາພັນ. ພັກລັດຖະບານເຮົາໄດ້ມີນະໂຍບາຍສົ່ງເສີມການປູກຕົ້ນໄມ້, ຟື້ນຟູປ່າທຳມະຊາດ ແລະ ສະກັດກັ້ນເພື່ອຍຸຕິການຕັດໄມ້ທຳລາຍປ່າ ແລະ ຖາງປ່າເຮັດໄຮ່, ເສີມຂະຫຍາຍການປູກໄມ້ໃຫ້ເປັນປ່າຂຶ້ນຢ່າງກວ້າງຂວາງ ແລະ ເປັນຂະບວນການຟົດຟື້ນ, ໂດຍກຳນົດເອົາວັນທີ 1 ມິຖຸນາຂອງທຸກປີ ເປັນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ. ເຊິ່ງເມືອງສີໂຄດຕະບອງຂອງພວກເຮົາກໍໄດ້ມີການຊຸກຍູ້ສົ່ງເສີມເຊັ່ນດຽວກັນ ແລະ ສ້າງຂະບວນການປູກຕົ້ນໄມ້ຂຶ້ນໃນທຸກໆປີ. ດັ່ງນັ້ນ, ເພື່ອສືບຕໍ່ຊຸກຍູ້ຂະບວນການໃຫ້ເປັນຂະບວນຢ່າງກວ້າງຂວາງ, ຈຶ່ງຮຽກຮ້ອງ ແລະ ຝາກຄວາມຫວັງໄວ້ກັບທຸກຄົນ. ການປູກຕົ້ນໄມ້ໃນມື້ນີ້ ໃນສະຖານທີ່ນີ້ ເປັນພຽງການເປີດຂະບວນການທາງການຂອງເມືອງ, ໂດຍໃນໂອກາດຕໍ່ໄປ, ຫວັງວ່າບັນດາທ່ານຈະຊ່ວຍກັນຂະຫຍາຍການປູກຕົ້ນໄມ້ໃຫ້ນັບມື້ນັບຫຼາຍຂຶ້ນ ໃນເງື່ອນໄຂປູກໃຫ້ໄດ້ສອງຄົນຕໍ່ຕົ້ນຕໍ່ປີ ແລະ ຮັບປະກັນບົວລະບັດຮັກສາໃຫ້ຈະເລີນງອກງາມ ແລະ ຊົມໃຊ້ໄດ້ຢ່າງສົມເຫດສົມຜົນ.